ສະບາຍດີ ສະບາຍດີ. ມື້ນີ້ຄືຈະກິນແກງເຜັດ ເຫັນບັກເອີ ບັກຖົ່ວ ບັກເຂືອ ໃບຂີ້ຫູດ ບົວລະພາ ໄກ່ ອັນ ມີຄົບລຽບຮ້ອຍ ມາເຮັດແກງເຜັດກິນພວກເຈົ້າ. ຂ້ອຍກໍລືມໄປເອົາບັກແຂ້ງຢູ່ໜ້າບ້ານມາໃສ່ນຳ ແຕ່ກໍບໍ່ເປັນຫຍັງ ເອົາໄວ້ເທື່ອໜ້າ. ມາຂົ້ວເຄື່ອງແກງ ໃຫ້ມັນແມ່ນເອາະໃສ່ກັບນ້ຳບັກພ້າວ ເອົາໄກ່ໃສ່ ຂົ້ວໄກ່ໃຫ້ມັນສຸກ. ນັ້ນ ຄິດຢາກກິນກັບເຂົ້າເຈົ້າຮ້ອນໆນະພວກເຈົ້າ. ມັກເຮັດອັນແກງເຜັດນີ້ ແກງເຜັດຜັດ ອັນຜັດປາຜັດຫຍັງ ມັນກິນກັບເຂົ້າເຈົ້າມັນຄືແຊບໆ. ໃສ່ນ້ຳຕານປີບໄປນຳກ້ອນໜຶ່ງສອງກ້ອນ ມັນຕ້ອງມີລົດຫວານອອກນຳວ່າຊັ້ນຊະ. ມະເຂືອຂ້ອຍກໍ ຄືຂ້ອຍລ້າງໄວ້ມື້ນັ້ນແຫຼະ ຂ້ອຍກໍ ຂ້ອຍແຊ່ນ້ຳເກືອ ແລ້ວຂ້ອຍກໍເອົາມາເຮັດຈັ່ງຊີ້ ເຂົ້າຕູ້ເຢັນມັນກໍຍັງຂາວຢູ່ ເຫັນບໍ່ ມັນບໍ່ດຳເດ້. ລືມນະ ລືມໄປເອົາບັກແຂ້ງມາໃສ່ ເອົາມາໄວ້ເທື່ອໜ້າຊິໄດ້ເຮັດຜັດໝູ ຜັດເຜັດໝູປ່າ. ນ້ຳມັນໜ້ອຍ ນ້ຳມັນໜ້ອຍກໍເລີຍ ອັນ ນ້ຳມັນແຫ້ງໂພດ ແລ້ວເອົານ້ຳຕື່ມໃສ່. ບໍ່ໄດ້ມີບັກເຜັດໃຫຍ່ ບໍ່ໄດ້ມີບັກເຜັດໃຫຍ່ ໃສ່ເຜັດຂຽວ ເຜັດຂຽວ ບັກເຜັດແດງຫັ້ນນະເນາະພວກເຈົ້າ. ເອົາໃສ່ແລ້ວມັນກໍແຊບເດ້. ອັນນັ້ນກໍຜົງອັນອະລ່ອຍດີ ກັບນ້ຳປູນ້ຳປາພວກເຈົ້າ. ຊີມເອົາລົດຊາດມັກແບບໃດ. ບາງເທື່ອຂ້ອຍກໍອອກຫວານຫຼາຍ ບາງເທື່ອຂ້ອຍກໍອອກຫວານໜ້ອຍ ແລ້ວແຕ່ອາລົມ. ກໍໄດ້ປະມານນີ້ແຫຼະພວກເຈົ້າ. ອັນເອົາຝາໝໍ້ປິດໄວ້ ມັນກໍຟົດໄວ. ສ່ວນອັນນີ້ມັນນ້ຳໝາກພ້າວທີ່ເຫຼືອ ມັກອັນນັ້ນເອົາມາ ຂ້ອຍໃສ່ກະປ໋ອງດຽວ ໃສ່ກະປ໋ອງດຽວ ເຄິ່ງກະປ໋ອງຫັ້ນກໍເອົາມາອັນ ຂົ້ວນ້ຳ ຂົ້ວໜ້າມັນ ອັນເຄິ່ງໜຶ່ງ ແລ້ວກໍເອົາມາໄວ້ຕາມຕອນທີ່ວ່າເຮົາຊິປຸງນີ້ແຫຼະ. ອັນ ມີອັນບົວລະພາຢູ່ໜ້າບ້ານເຮົາ ມັນອອກດອກ ກໍເລີຍຟ້າວໄປເດັດມັນມາເຮັດກິນ. ບົວລະພາມັນກໍໄດ້ ມັນກໍມີອັນປູກໄວ້ ມັນກໍໄດ້ໃຊ້ວ່າຊັ້ນຊະ. ບົວລະພາກັບໃບຂີ້ຫູດ ໂອ້ ເຂົ້າກັນແທ້ ເປັນເຄື່ອງແກງ ເຄື່ອງຫອມ. ອັນນັ້ນ ເຮັດຈັ່ງຊີ້ລະ ຫຸງເຂົ້າແລ້ວເອົາໄປລາດໃສ່ໜ້າເຂົ້າເຈົ້າຫັ້ນ ໂອ້ຍ ກິນຄືວ່າແຊບແທ້ແຊບວ່າ. ພວກເຈົ້າ ກໍປະມານນີ້ແຫຼະ ອັນ ແກງເຜັດຂ້ອຍໃສ່ບັກເອີພ້ອມ. ຢູ່ດີມີແຮງເດີ.